ເນາະ. ຝົນຕົກຈົນຕາກເສື້ອຜ້າກໍບໍ່ແຫ້ງພີ່ນ້ອງເອີຍ. ໃນມື້ໜຶ່ງນະ ມັນຊິມີແດດມາຢູ່ໜ້ອຍໜຶ່ງ ແລ້ວກະຝົນຕົກຄືເກົ່າເນາະ ຂີ້ເມກດຳໄຫຼມາ. ປາດ ເບິ່ງຂ່າວທາງໃດກະຕອນນີ້ນະພີ່ນ້ອງເອີຍ ນ້ຳຖ້ວມຫຼາຍໆເນາະ. ຫົວເຊບັ້ງໄຟໃກ້ບ້ານເຮົານີ້ກະຖ້ວມເນາະ. ແຂວງສະຫວັນນີ້ກະຫຼາຍເມືອງກະຖ້ວມພີ່ນ້ອງ. ຢູ່ທ່າແຂກແຂວງຄຳມ່ວນກະຖ້ວມຫຼາຍໝ່ອງ ຢູ່ມະຫາໄຊບໍ ຢູ່ປ່າໜາມບໍເນາະ. ແລ້ວກະເຫັນຂ່າວຢູ່ຝັ່ງໄທ ຈັງຫວັດນ່ານ ຫຼາຍຈັງຫວັດເນາະພີ່ນ້ອງ ນ້ຳກຳລັງຖ້ວມໄຫຼຫຼາກ ຖ້ວມໝູ່ບ້ານຈັດສັນ ບໍ່ທຸກເຫັນເນາະ ແບບຖ້ວມລິບອັນຊັ້ນທີໜຶ່ງພີ່ນ້ອງ ເຫັນຊັ້ນທີສອງ ແບບນ້ຳໄຫຼແຮງໆເລີຍ. ໂອ້ຍ ຈົນຜູ້ທີ່ຖືກນ້ຳຖ້ວມຫຼາຍເນາະ ຄືຊິແບບໜາວຂະໜາດເລີຍລະ. ຜູ້ໃດທີ່ວ່າບໍ່ມີບ່ອນຊົນເນາະ ເຮືອນຕ່ຳ ເຮືອນຊັ້ນດຽວວ່າຊັ້ນຊະພີ່ນ້ອງເອີຍ ມັນກະຊິລິບຫຼັງຄາພຸ້ນລະ ເຮືອນຊັ້ນດຽວ. ຂະໜາດສອງຊັ້ນກະຍັງວ່າແບບບໍ່ເຫັນແລ້ວເຄິ່ງໜຶ່ງ. ຂະໜາດເຮົາຢູ່ແບບນ້ຳບໍ່ໄດ້ຖ້ວມນະພີ່ນ້ອງ ເຮົາຢູ່ແບບວ່າບ່ອນທີ່ສູງແດ່ ຂະໜາດຝົນຕົກມາຍັງເປັນຂີ້ຕົມ ຍ່າງໄປທາງໃດກໍມີແຕ່ຂີ້ຕົມພີ່ນ້ອງເອີຍ. ກໍຍັງຢູ່ຍາກແລ້ວ ແລ້ວກໍໜາວ. ບ່ອນທີ່ເພິ່ນຖືກນ້ຳຖ້ວມແຮງກະເຕັກພີ່ນ້ອງ ໃຈໂຕນເພິ່ນເນາະ. ບໍ່ຮູ້ວ່າມື້ໃດຈຶ່ງຊິເຊົາພີ່ນ້ອງເນາະ. ທາງບ້ານພີ່ນ້ອງ FC ກໍຕົກຄືກັນບໍ່? ເມັນບອກສາວສຸກແດ່ເດີ. ຕົກທຸກມື້ຢູ່ບໍ່ພີ່ນ້ອງ? ສາວສຸກຈົນຈຳບໍ່ໄດ້ເລີຍວ່າຝົນນະຕົກດົນປານໃດລະ. ເພາະວ່າມື້ໃດກໍຕົກ ຕົກ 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 ຈົນບໍ່ມີມື້ເວັ້ນ. ພໍ່ເພິ່ນກໍພາອອກມາເລາະຫຼິ້ນ ໃຫ້ຖືກອາຍຝົນຈັກໜ້ອຍ ໃຫ້ເພິ່ນມີພູມຄຸ້ມກັນເນາະ. ອອໂຕ້ກໍໄດ້ ມາເລັວລູກ ມາເລັວ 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 ໄຫມາເລັວ. ຕາເອ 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 ສະບາຍດີປ້າລຸງລູກ ສະບາຍດີປ້າລຸງເດີ. ສະບາຍດີ ສະບາຍດີປ້າລຸງເດີ ສະບາຍດີ. ອ້າຍໜາວເລີຍ ພານ້ອງສາວຖ່າຍຄລິບ. ອັນເພິ່ນນະພີ່ນ້ອງ ບາງເທື່ອກໍໄຫ້ພາຢູ່ໃນຫັ້ນ ຖ້າພາອອກມານອກແບບນີ້ພັດ ຢາກເລາະ ມິດ ຢາກໃຫ້ພາມາເລາະ. ແມ່ກໍຈັກຊິພາໄປເລາະໃສ ຝົນຕົກຄູ່ມື້ ຍັງໄດ້ຖືກອາຍຝົນ. ຄັນວ່າຝົນບໍ່ຕົກ ຍັງພາອອກໄປເລາະຢູ່ເດີ່ນໄດ້ ເລາະແບບຕາກແດດອ່ອນໆນະພີ່ນ້ອງ. ຕອນເຊົ້າກໍຊິພາລູກອອກມາຕາກແດດແຕ່ລະເຊົ້າ ຄືບໍ່ເຫັນແດດເປັນເດືອນລະ. ໃຫ້ເພິ່ນແບບມາຕາກແດດຍາມເຊົ້າ ດີແບບຕໍ່ສຸຂະພາບເນາະ. ຖ້າວ່າໃຜເປັນໂຕເຫຼືອງນະ ແຮງແບບຕ້ອງອອກມາຕາກແດດ ເພິ່ນວ່າ. ໃຜແຕ່ອອໂຕ້ນະບໍ່ໄດ້ເປັນພີ່ນ້ອງ ໂຕເຫຼືອງ. ງຽບໆ ພີ່ນ້ອງ ມື້ນີ້ນິ່ງໆ ໄດ້ລູກ. ຄັນບໍ່ໄດ້ວ່າດິ່ງໆໆ ເດ້ ກຳລັງອອກລິດ ກຳລັງອອກລິດນີ້ເດ້ ກຳລັງອອກລິດນີ້ເດ້. ເພິ່ນງອນພໍ່ບໍ່ຈັກ ເພິ່ນສຳອອຍພໍ່ເພິ່ນ. ແມ່ຕັດໃຫ້ແລ້ວເລັບພີ່ນ້ອງ ກໍເລີຍຖອດຖົງມືໃຫ້ເພິ່ນລະ. ເຫັນພໍ່ມາແລ້ວສຳອອຍ. ຮອບກ່ອນນະຄືເລັບຍາວໃສ່ຖົງມືໄວ້ ກໍຄືຍັງບໍ່ໄດ້ຕັດ. ແຕ່ອີ່ຕົນລູກຢູ່ໃສ່ຖົງມືນະພີ່ນ້ອງ. ຫຼາຍມື້ແລ້ວເນາະທີ່ສາວສຸກບໍ່ໄດ້ລົງຄລິບເນາະພີ່ນ້ອງ. ກະບໍ່ມີເວລາຖ່າຍຄລິບເລີຍຊ່ວງນີ້ເນາະ. ແລ້ວກະຖືກມື້ທີ່ວ່າຂາຍລອດຕະລີ ກໍຄືແຮງແບບບໍ່ຄ່ອຍວ່າງເລີຍພີ່ນ້ອງ. ສາວສຸກຂາຍລອດຕະລີຮອບທີ່ນີ້ພີ່ນ້ອງ ຊິມາເລົ່າສູ່ຟັງ. ງວດວັນທີ 1 ສິງຫາ ເອົາ ບໍ່ແມ່ນງວດວັນທີ 1 ສິງຫາ ສາວສຸກຂາຍລອດຕະລີງວດວັນທີ 16 ສິງຫາເນາະ. ປາດ ພີ່ນ້ອງ ລາງວັນໃຫຍ່ສຸດຂອງສາວສຸກເນາະ ເຂົ້າແລ້ວເນາະ. ພໍດີມີ FC ເພິ່ນຖືກລາງວັນນຳພີ່ນ້ອງ ຄືເປັນຊຸດທີ່ຫຼຸດຈອງ ຮອບແບບທ້າຍໆ ພີ່ນ້ອງ. ປາດ ຖືວ່າເປັນບຸນຂອງເພິ່ນອີ່ຫຼີ ເປັນໂຊກຂອງເພິ່ນອີ່ຫຼີ. ເພິ່ນກໍທັກເຂົ້າມາຖາມ ມີເລກອະໄລເຫຼືອບ້າງຄັບ ວ່າຊັ້ນພີ່ນ້ອງ. ຄາດຊິໄດ້ບິນມາຄືນົກເຈົ້າ ຄາດຊິບໍ່ໄດ້ບິນເຈີເຈີດໜີ. ກໍຈັ່ງວ່າແນວນີ້ນະພີ່ນ້ອງ. ທີແລກສາວສຸກນັ້ນເປັນຄົນເກັບໄວ້ແລ້ວຊຸດນີ້. ສາວສຸກກໍເກັບໄວ້ສອງຊຸດເນາະ. ພໍດີມີ FC ທ່ານໜຶ່ງ ເພິ່ນນະທັກມາ ທັກມາຊ້ຳມາບອກເລກສາວສຸກພີ່ນ້ອງ. ເພິ່ນວ່າ ຜົມຊອບ 44 ຄັບ ເພິ່ນວ່າເນາະ. ສາວສຸກກໍຖາມວ່າ ຮັບໄໝຄະ 44 ເພິ່ນວ່າ ໂອ້ຍ ໄມ່ທັນແລ້ວ ເພິ່ນວ່າ ຜົມຊື້ແລ້ວ. ສາວສຸກກໍເລີຍເກັບໄວ້ເລີຍພີ່ນ້ອງ. ພໍ ພິ່ນວ່າເພິ່ນຊື້ແລ້ວ ສາວສຸກກໍເລີຍເກັບໄວ້ເລີຍຊະເນາະພີ່ນ້ອງ. ແບບວ່າສາວສຸກເອົາໄປປ້ອນລົງຖົງທີ່ວ່າຂາຍແລ້ວເນາະ ກໍຊິເກັບແຍກໄວ້ຕ່າງຫາກ ສ່ວນຕົວທີ່ບໍ່ຂາຍກໍຊິໄວ້ອີກຕ່າງຫາກເນາະ. ປ້ອນລົງແລ້ວສາວສຸກກໍບໍ່ຢາກຄົ້ນຂຶ້ນມາພີ່ນ້ອງ ສາວສຸກວ່າເອົາເກັບໄວ້ກ່ອນວ່າຊັ້ນ. ປະມານສອງຊຸດສາວສຸກເອົາໄວ້ນະພີ່ນ້ອງ ວ່າຊິເອົາໄວ້ສ່ຽງໂຊກ. ຄິດໄປຄິດມາພັດ ຕອນທີ່ເພິ່ນທັກມາເນາະ ວ່າເຫຼືອອະໄລບ້າງ ສາວສຸກກໍເລີຍປ່ອຍອອກ ຄິດໃສ່ກຳໄລພີ່ນ້ອງເອີຍ ກຳໄລເຮົາມັນນ້ອຍນິດ ຄິດວ່າສອງຊຸດກໍ 440 ແລ້ວ ກໍເລີຍວ່າປ່ອຍອອກພີ່ນ້ອງ. ຄັນເຮົາບໍ່ປ່ອຍອອກ ເຮົາກໍຊິບໍ່ໄດ້ກຳໄລ ເພາະວ່າກຳໄລມັນແຮງໜ້ອຍ ກໍເລີຍປ່ອຍອອກ. ຄິດຊະວ່າບໍ່ແມ່ນໂຊກຂອງເຮົາເນາະພີ່ນ້ອງ ເປັນໂຊກຂອງລູກຄ້າເພິ່ນເນາະ. ເພິ່ນກໍສ່ຳວ່າທັກມາເອົາໂຊກຂະໜາດນີ້ແຫຼະພີ່ນ້ອງເອີຍ ທັກມາກະໄດ້ສອງຊຸດ ສາວສຸກປ່ອຍໃຫ້ ກະເບິດໄປພີ່ນ້ອງ. ປາດ ບໍ່ຄິດວ່າຊິເຂົ້າລາງວັນທີ 4 ເນາະພີ່ນ້ອງ. ຂາຍມາລອບນີ້ຖືວ່າເປັນລາງວັນໃຫຍ່ສຸດແລ້ວ. ລອບກ່ອນນະກະເຂົ້າລາງວັນທີ 5 20,000 ແລ້ວເນາະ. ລອບໜ້າໃຫ້ແມ່ໄດ້ 6 ລ້ານເນາະ. 2 ລ້ານເນາະ. ລອບນີ້ບໍ່ແມ່ນຂອງເຮົາ ລອບໜ້າອາດແມ່ນຂອງເຮົາເນາະ. ເອົາ 12 ລ້ານ ເອົາໂຕະ ເນາະ. ເອົາ 12 ລ້ານເນາະ 12 ລ້ານໄວ້ຊື້ນົມໃຫ້ອ້າຍເນາະ. ອັນນີ້ລົມເຢັນໆພັດມາພີ່ນ້ອງ. ຕອນນີ້ກະປະມານ 17 ນາລິກາກວ່າໆນີ້ແຫຼະພີ່ນ້ອງ. ເຢັນແບບໜາວໆ ກະພໍດີຢູ່ຫັ້ນແຫຼະພີ່ນ້ອງ ພໍດີນອນຫຼັບສະບາຍຍາມນີ້ ມັນບໍ່ຮ້ອນ. ເວົ້າໄປເວົ້າມານຳກັນເນາະພີ່ນ້ອງ. ໂອ້ຍ ໂຕຫຼຸດຈອງກະເປັນໂຊກອີ່ຫຼີເນາະ. ສາວສຸກກະດີໃຈນຳເພິ່ນ. ຄືຝັ່ງລາວເນາະພີ່ນ້ອງ ເພິ່ນຊິຂຶ້ນລອດຕະລີໃຫ້ນະ ຫັກ 5% ເນາະ ຢູ່ບ້ານສາວສຸກ. ລອບນີ້ຫັ້ນ ສາວສຸກເອົາລອດຕະລີມາຝັ່ງລາວພີ່ນ້ອງ. ຖ້າວ່າສາວສຸກເອົາລອດຕະລີມາຝັ່ງລາວເນາະ ຖືກຊ່ວງທີ່ວ່າພີ່ສາວເພິ່ນຍັງບໍ່ໄດ້ຂ້າມໄທຫັ້ນນະພີ່ນ້ອງ ສາວສຸກກະສາມາດຂຶ້ນເງິນໃຫ້ພີ່ນ້ອງ FC ຢູ່ລາວໄດ້ ຖ້າວ່າພີ່ນ້ອງ FC ຢາກໄດ້ດ່ວນເນາະ. ແຕ່ວ່າຕ້ອງຫັກ 5% ພີ່ນ້ອງ ທຸກຮ້ານເລີຍຢູ່ລາວເຮົາເນາະ. ຮ້ານທີ່ວ່າເພິ່ນຂາຍລອດຕະລີແຫຼະພີ່ນ້ອງ ໄປຂຶ້ນນຳເພິ່ນ ກະຫາຂຶ້ນຍາກຢູ່ພີ່ນ້ອງ ບ່ອນຂຶ້ນລອດຕະລີ ມັນບໍ່ຄ່ອຍມີບ່ອນຂຶ້ນ. ໃຜບໍ່ໄດ້ໄປໄທກະຄືບໍ່ໄດ້ຮັບຂຶ້ນ ໃຜທີ່ວ່າໄປຫິ້ວເຄື່ອງຢູ່ໄທຈຶ່ງໄດ້ຮັບຂຶ້ນເນາະພີ່ນ້ອງ. ຖ້າວ່າຂຶ້ນໃຫ້ຢູ່ຝັ່ງໄທເນາະພີ່ນ້ອງ ຖືກຊ່ວງທີ່ວ່າລອດຕະລີເນາະ ສາວສຸກຝາກພີ່ສາວເມືອເນາະ ກະໃຫ້ພີ່ສາວຂຶ້ນຢູ່ໄທໃຫ້ ໂອນໃຫ້ເນາະ ກະຊິຫັກຢູ່ 2% ຫາ 2.5% ເນາະພີ່ນ້ອງ. ມັນກະແລ້ວແຕ່ວ່າມັນຊິເປັນສະຫຼາກກິນແບ່ງລັດຖະບານ ຫຼືວ່າສະຫຼາກການກຸສົນເນາະພີ່ນ້ອງ ມັນຊິຕ່າງກັນເປີເຊັນເນາະ. ກະປະມານນີ້ເລີຍເນາະພີ່ນ້ອງ. ເຂົ້າແລ້ວລາງວັນເລກທ້າຍສອງຕົວ ເລກທ້າຍສາມຕົວ ເລກໜ້າສາມຕົວ ລາງວັນທີ 5 ກະເຂົ້າແລ້ວ ລາງວັນທີ 4 ກະເຂົ້າແລ້ວ. ດຽວມັນກະຊິຄ່ອຍໆ ຢັບໆຂຶ້ນ ລາງວັນທີ 3 ທີ 2 ທີ 1 ແມ່ ລາງວັນທີ 1 ລູກ. ລາງວັນທີ 1 ຂອງອອໂຕ້ ຂອງອອໂຕ້ບໍ່ລູກ? ຂອງອ້າຍບໍ່ລູກ? ຂອງອ້າຍບໍ່ລູກ? ລາງວັນທີ 1 ເນາະ. ຄ່ອຍໆ ຢັບຂຶ້ນເນາະພີ່ນ້ອງ. ງວດໜ້າກະຂໍໃຫ້ເຂົ້າລາງວັນໃຫຍ່ໆ ຂະຫຍັບໆຂຶ້ນເດີ. ຂໍໃຫ້ພີ່ນ້ອງ FC ຕົວຍົງຂອງເຮົາ ຂໍໃຫ້ເພິ່ນຖືກລາງວັນໃຫຍ່ໆນຳສາວສຸກເດີ. ສາວສຸກນະສຸດແຕ່ຢາກໃຫ້ພີ່ນ້ອງ FC ທີ່ເພິ່ນອຸດໜູນສາວສຸກ ທີ່ວ່າເພິ່ນອຸດໜູນສາວສຸກຫຼາຍໆຊຸດນະພີ່ນ້ອງ ຢາກໃຫ້ເພິ່ນຖືກລາງວັນໃຫຍ່ໆນຳເດ້ເນາະ. ລອບນີ້ຖືວ່າຊຸດທີ່ຫຼຸດຈອງ ເຂົ້າໂຊກເນາະພີ່ນ້ອງ ໂຊກລາງວັນທີ 4. ສາວສຸກເອົາມາເຮັດເປັນຊຸດຫຼຸດຈອງເລີຍ ໂຕທີ່ວ່າເພິ່ນບໍ່ເອົາ. ສາວສຸກຄິດວ່າເພິ່ນຊິເອົາ ສາວສຸກກໍເລີຍຖ່າຍ ພໍແຊັດໄປແຊັດມາແລ້ວ ຄືເພິ່ນບໍ່ໄດ້ເອົາ ກໍເລີຍເກັບ ແລ້ວກໍມາເປັນຊຸດຫຼຸດຈອງເນາະພີ່ນ້ອງ. ແລ້ວກະທ້າຍໆແຜງ ກະຊິເປັນເລກໜ້າສາມຕົວລອບນີ້. ຄຸນແມ່ເພິ່ນທັກມາຊື້ນຳສາວສຸກ ປົກກະຕິເນາະພີ່ນ້ອງ ເພິ່ນນະຈະຊື້ໜຶ່ງໃບ ແຕ່ລະລອບໜຶ່ງໃບໜຶ່ງໃບ ແບບໃຫ້ສາວສຸກແຍກໃຫ້ເນາະ. ບາດລອບນີ້ກະເປັນໂຊກຂອງເພິ່ນອີ່ຫຼີພີ່ນ້ອງ ເພິ່ນວ່າເອົາເປັນຊຸດ ລອບນີ້ເອົາທັງສອງໃບເລີຍ ເພິ່ນວ່າເນາະ. ສາວສຸກກໍເລີຍ ຖ່າຍໃຫ້ເພິ່ນສອງໃບ. ທີແລກຫາຖ່າຍແລ້ວໄດ້ໃບໜຶ່ງໃຫ້ເພິ່ນພີ່ນ້ອງ, ມາແລ້ວເພິ່ນວ່າເອົາສອງໃບ ກໍເລີຍຖ່າຍສອງໃບໄປ. ກໍເປັນໂຊກຂອງເພິ່ນທີ່ວ່າຊິໄດ້ໂຊກສອງໃບ. ຖ້າວ່າເພິ່ນແຍກອອກນະພີ່ນ້ອງ ໃບດຽວນັ້ນ ສາວສຸກອາດຊິເອົາມາປ່ອຍ ຫຼືວ່າສາວສຸກປ່ອຍບໍ່ທັນ ສາວສຸກກໍເອົາໄວ້ເອງ ກໍຊິເປັນໂຊກຂອງສາວສຸກ ແຕ່ວ່າມັນບໍ່ຮອດໂຊກເຮົາວ່າຊັ້ນຊະພີ່ນ້ອງເອີຍເນາະ. ມື້ໃດຊິຮອດໂຊກເຮົາເນາະ ງວດໜ້າອາດເປັນຂອງເຮົາພີ່ນ້ອງ ບໍ່ທ້ໍເນາະ. ເປັນຕາກ້ອງໃຫ້ແມ່ແລ້ວ ອອໂຕ້ກໍໄດ້ບໍ່ລູກ. ພີ່ນ້ອງ FC ເປັນຈັ່ງໃດ ພາກັນໂຊກໝານຢູ່ບໍ່ເນາະ? ອັບເດດປັນສາວສຸກຟັງແດ່ເດີ ໂຊກໝານຢູ່ບໍ່ລອບນີ້ເນາະ. ໄດ້ລູກ ໄປໃສ ໄປກິນນົມປະ ກິນນົມປະ. ບໍ່ກິນ. ອ້າວ ບໍ່ກິນນົມ. ອ້າຍບໍ່ກິນນົມບໍ່? ນົມໃຫ້ບໍ່ກິນ. ອ້າຍຢາກນອນນະບໍ່? ໄຄແຕ່ວ່າເພິ່ນບໍ່ຄ່ອຍນອນລັດແລງພີ່ນ້ອງ ອອໂຕ້. ເພິ່ນຊິເລີຍຊ່ວງລັດແລງ 18 ນາລິກາໄປ ເພິ່ນຈຶ່ງນອນ. ນອນແລ້ວກໍຕື່ນມາປະມານສອງລອບເນາະ ສາມລອບເນາະ ບັກອ້າຍຈຶ່ງນອນແທ້ໆເນາະ. 3 ທຸ່ມເພິ່ນນອນແທ້ໆນະ. ຄັນວ່າຊ່ວງຫົວແລງຍັງນອນແບບ ນອນແບບຫຼິ້ນໆ ພີ່ນ້ອງ ນອນ 20 ນາທີ 30 ນາທີຕື່ນເນາະ. ມາ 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 ໃຫ້ແມ່ມາ ໃຫ້ແມ່ ໃຫ້ແມ່ອຸ້ມບໍ່? ໃຫ້ແມ່ອຸ້ມບໍ່ລູກ? ຮູ້ຈັກແງມກົງຢູ່ໃດ ອຸ້ຍ ບໍ່ລູກ ເຫັນດອກໄມ້ໃນເສື້ອແມ່ບໍ່? ມັກເບິ່ງໃນເວລາແບບແມ່ໃສ່ເສື້ອດອກໄມ້ບໍ່ ເສື້ອລາຍເພັດບໍ່ ແນມເບິ່ງ. ສະບາຍດີປ້າລຸງນະລູກ ສະບາຍດີປ້າລຸງແຫຼະ ສະບາຍດີປ້າລຸງນະບໍ່? ສະບາຍດີປ້າລຸງ ສະບາຍດີປ້າລຸງ ສະບາຍດີປ້າລຸງເອີຍ. ຫຼານນ້ອຍຊື່ອອໂຕ້ເດີ ຫຼານນ້ອຍຊື່ອອໂຕ້ເດີ. ໃນມື້ໜຶ່ງມັນກໍຊິມີຊ່ວງທີ່ເພິ່ນງໍແງເນາະພີ່ນ້ອງ ອອໂຕ້ກະງໍແງຕາມພາສາເດັກ. ສາວສຸກກະເອົາຊ່ວງກາງວັນ ພໍດີແມ່ຫວາເພິ່ນກະມາຊ່ວຍ ບ່າວຕ້ອມເພິ່ນໄປທຳງານເນາະ. ຊ່ວງຕົກແລງແບບນີ້ ບ່າວຕ້ອມເພິ່ນເລີກວຽກມາ ເພິ່ນກະຊິມາເອົາລູກທັນທີ. ສາວສຸກກະຊິໄດ້ພັກຜ່ອນແດ່ໜ້ອຍໜຶ່ງ. ພໍດີໄດ້ລ້າງຂວດນົມບໍ່ເນາະລູກ ແລ້ວກະເຮັດກິນ. ເມື່ອຍສຸດເລີຍພີ່ນ້ອງ ລຸກມາປ້ຳນົມຕອນດຶກ ກຳລັງແບບງ່ວງນອນ ກະແບບມືນຕາບໍ່ຂຶ້ນ ກະຕ້ອງໄດ້ລຸກມາປ້ຳ. ແຕ່ວ່າຊ່ວງ 2-3 ວັນມານີ້ ອອໂຕ້ເພິ່ນບໍ່ກິນເຕົ້າແມ່ພີ່ນ້ອງ ກາງຄືນ ເພິ່ນໄຫ້ ແລ້ວເພິ່ນເປັນຫຍັງ ບໍ່ວ່າເພິ່ນຊິເຊົາກິນເຕົ້າແມ່. ທີແລກສາວສຸກນະດີໃຈ ເພິ່ນກິນເຕົ້າແມ່ຕອນກາງຄືນ ກາງວັນລະກິນຂວດ. ແລ້ວບາດນີ້ກາງຄືນກໍບໍ່ກິນເຕົ້າແມ່ ບາດນີ້ຕ້ອງໄດ້ເອົາຂວດລ້ວນໆ ບາດນີ້ ບໍ່ລູກ ບໍ່ກິນເຕົ້າແມ່ບໍ່? ໃຫ້ເປັນຫຍັງ? ໃຫ້ເປັນຫຍັງ? ສະບາຍດີປ້າລຸງ ສະບາຍດີປ້າລຸງ. ໂອ້ຍ ແນມດອກໄມ້ໃນເສື້ອແມ່ບໍ່? ແປງລູກແປງ ແປງ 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 ແປງ. ດີໃຈຫຼາຍໆ ທີ່ພີ່ນ້ອງ FC ເພິ່ນອຸດໜູນລອດຕະລີໝົດກ້ຽງລອບນີ້ເນາະພີ່ນ້ອງ. ເພິ່ນຖືກນຳ ເຮົາກະດີໃຈນຳເພິ່ນຫຼາຍໆເນາະ. ຖ້າວ່າຖືກລາງວັນບໍ່ຕ້ອງຢ້ານວ່າບໍ່ໄດ້ເດີພີ່ນ້ອງ ຖືກລາງວັນເນາະ. ສາວສຸກກະພະຍາຍາມຈະຄົ້ນຄວ້າແບບໃຫ້ເພິ່ນໄດ້ໄວໆເນາະພີ່ນ້ອງ. ຖ້າວ່າລອດຕະລີຢູ່ຝັ່ງລາວ ເຮົາກະຊິຖາມເພິ່ນ ຖ້າເພິ່ນສະດວກຮັບໄດ້ເນາະ ເພິ່ນຢາກໄດ້ໄວໆ ເຮົາຂຶ້ນໃຫ້ຢູ່ຝັ່ງລາວກະຕ້ອງໄດ້ຫັກ 5 ເປີເຊັນ. ຖ້າວ່າເພິ່ນລໍໄດ້ແດ່ຈັກໜ້ອຍເນາະ ກະລໍໃຫ້ພີ່ສາວໄປຂຶ້ນໃຫ້ຢູ່ໄທເນາະພີ່ນ້ອງ. ສາວສຸກກະຢາກໃຫ້ເພິ່ນໄດ້ໄວໆ ເງິນໂຊກເງິນເຮງພີ່ນ້ອງ. ຖ້າວ່າເພິ່ນຮັບເປີເຊັນຢູ່ຝັ່ງລາວໄດ້ເນາະພີ່ນ້ອງ ກະຂຶ້ນໃຫ້ເພິ່ນໄວໆເລີຍເນາະ. ຖ້າວ່າເປັນຝັ່ງໄທເນາະ ເຖິງຊ່ວງທີ່ພີ່ສາວເພິ່ນຢູ່ໄທເລີຍ ກະຊິໄດ້ໄວເນາະພີ່ນ້ອງ. ສ່ວນຫຼາຍເນາະ ມັນເຂົ້າລາງວັນເລກສາມຕົວ ເລກສອງຕົວ ເຮົາມີເງິນທຶນທີ່ເຮົາຊື້ລອດຕະລີທຸກງວດ ເງິນທຶນເຮົາທັງໂຕກຽວກັບສາວສຸກກະຄົນລະ 9,000 ກະພໍຊິໂອນໃຫ້ ພີ່ນ້ອງເອັຟຊີຜູ້ທີ່ເພິ່ນຖືກໄດ້ຢູ່ພີ່ນ້ອງ ເພິ່ນໄດ້ໄວ ເລກສອງຕົວ ເລກສາມຕົວ. ຖ້າເປັນລາງວັນໃຫຍ່ໆແບບນີ້ກໍຕ້ອງໃຊ້ເວລາໜ້ອຍໜຶ່ງ ເພາະວ່າຖືກຕອນທີ່ໃບລອດເຕີຣີຢູ່ລາວເນາະພີ່ນ້ອງ. ລຸງກຽວເພິ່ນເອົາມາໃຫ້ ສາວຕຸກກະຂາຍຢູ່ຝັ່ງລາວ. ແຕ່ວ່າຖືກຕອນລອດເຕີຣີຢູ່ນຳພີ່ສາວນະ ສະບາຍ ວ່ອງໄວ ທັນໃຈ. ຢູ່ຝັ່ງໄທຮ້ານໃດກະແບບເພິ່ນຮັບຂຶ້ນນະພີ່ນ້ອງ ຫຼາຍຮ້ານເນາະ ເພິ່ນຮັບຂຶ້ນລາງວັນເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ສາວຕຸກແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ແມ່ລູກອ່ອນແດ່ເດີ. ສາວຕຸກຫັ້ນດີອົກດີໃຈຫຼາຍໆ ທີ່ພີ່ນ້ອງເອັຟຊີເພິ່ນອຸດໜູນລອດເຕີຣີເນາະ ຂໍໃຫ້ສາວຕຸກໄດ້ມີເງິນມາລ້ຽງລູກລ້ຽງເຕົ້າເລັກໆນ້ອຍໆ ພີ່ນ້ອງ ເອົາມາງວດລະ 50 ຊຸດເນາະ ກໍຕົວດຽວ ແຕ່ວ່າເອົາມາມັນຊິເປັນ 100 ຊຸດ ເຮົາມາແບ່ງກັນຄົນລະ 50 ຊຸດ ພີ່ນ້ອງ. ເຮົາກໍບໍ່ກ້າເອົາມາຫຼາຍ ກໍຄືຮູ້ແຫຼະ ຕອນເອົາມາຫຼາຍກໍຄືຂາຍບໍ່ເບິດ ຫຼຸບທຶນ ແບບກຳໄລບໍ່ໄດ້ເລີຍ. ຖ້າຮອບໃດທີ່ເອົາມາຫຼາຍເນາະພີ່ນ້ອງ ຮອບເອົາມາ 50 ຊຸດນີ້ກະເຫຼືອແລ້ວຊຸດສອງຊຸດກະຍັງໄຄແດ່ ເຫຼືອຊຸດສອງຊຸດກະຍັງບໍ່ເຫັນລະພີ່ນ້ອງ ກຳໄລກະໄປ 440 ລະ. ເພາະວ່າຊ່ວງໜ້າຝົນນະ ລອດເຕີຣີແບບຢາກແພງພີ່ນ້ອງ ໜ້າຝົນລອດເຕີຣີແບບແຮງຂຶ້ນລາຄາ. ບາງເທື່ອຖືກງວດແບບແພງໆກະຕ້ອງໄດ້ເອົາພີ່ນ້ອງ ເພາະວ່າມັນກະອຶດໆຫັ້ນນະພີ່ນ້ອງ. ຖ້າວ່າເຮົາຈອງທັນເຮົາກະໄດ້ ຈອງບໍ່ທັນກະຄືເບິດຫັ້ນນະພີ່ນ້ອງ ມັນໜ້ອຍວ່າຊັ້ນຊະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແມ່ລູກອ່ອນແດ່ເດີເນາະພີ່ນ້ອງ. ສາວຕຸກວ່າງໆກໍມາຖ່າຍຄລິບໂອ້ລົມກັບພີ່ນ້ອງເອັຟຊີປະມານນີ້ເນາະ. ເປັນກຳລັງໃຈໃຫ້ສາວຕຸກດ້ວຍການບໍ່ຂ້າມໂຄສະນາເດີ ໃຫ້ສາວຕຸກມີກຳລັງໃຈເຮັດຄລິບຕໍ່ໄປເດີພໍ່ແມ່ພີ່ນ້ອງ.